ທຸກຄົນ ມື້ນີ້ກໍເປັນມື້ສົງການ ມື້ວັນທີ 15 ມື້ນີ້ກໍໝິວກັບເອື້ອຍໆ ກໍພາກັນເລາະສົງພະເກົ້າວັດທຸກຄົນ. ນີ້ ຕອນນີ້ກໍມາເລີ່ມທີ່ວັດບ້ານໝິວເອງເດີ. ນີ້ວັດບ້ານບຶງສານທ່າ ເມືອງໜອງບົກ ແຂວງຄຳມ່ວນຈ້າ. ເດີ ງາມເທີເວີຍ. ອັນນີ້ ເພິ່ນຜູກແຂນໃຫ້ລະ ນ້ຳມົນ ນີ້ ໄປເບິ່ງຄູບາ ໄປໄດ້ຜູ້ຄູບາ ຊ້າງເຂົາຕອກກະໄດ້ເພິ່ນທີ່ຕັ້ງແຕ່ເຊົ້າຈົນວ່ານັ້ນ. ສາທຸ ກໍດີແລ້ວມື້ ເລີ່ມບັດແລກ ເລີ່ມບັດແລກ ຮຽນ ເລີ່ມບັດແລກແລ້ວນີ້ເດີ. ນີ້ໄປ ຊິໄປເກົ້າວັດມື້ນີ້. ນູນຈັບໃຫ້ອາແດ່ ນູນ ເປັນຕາກ້ອງໃຫ້ອາແດ່ ອາຊິມາຫົດສົງພະ. ອຸ້ຍ ເສື້ອໂລດ ມາຈັບເອົາແມ່ທະເລງາມທຸກຄົນເດີ. ໄປບຶງສານນີ້ນະ ໃຫຍ່ກໍງາມ ນ້ອຍກໍງາມນີ້ ນ້ອຍເປັນສາວກໍງາມ. ນີ້ ຈັກຊ່ຳໃດ ເອົາ ອີປີ້ງກໍບອກມັນລົງຈາກລົດ ກະເປົາເພິ່ນຈັ່ງໃດກໍລືມ. ມີນ້ອງນຳ ລູກຫຼານຢູ່ດີມີແຮງ. ກະປ້ອນບໍລິຈາກແລ້ວລະທຸກຄົນ. ມື້ນີ້ຊິພາກັນໄປ ຕັ້ງໃຈວ່າໃຫ້ໄດ້ເກົ້າວັດມື້ນີ້. ດຽວມາລຸ້ນນຳກັນວ່າຊິໄດ້ບໍ່ທຸກຄົນ. ມື້ນີ້ໄປກັບຄອບຄົວມື້ນີ້. ຄູບາເອີຍ ມາຜູກແຂນໃຫ້ໄດ້ທອດ ຜູກເອົາໂຊກເອົາໄຊ. ວັດສຸດທ້າຍເຂົາຈັ່ງ ວັດສຸດທ້າຍເຂົາຈັ່ງຜູກ. ອາຈານເພິ່ນມາບໍ່? ຢາກຈະຖ່າຍໄດ້ ມາເດີນບັນໄດ ມາຫຼາຍມື້ເດ້ ເຈັດມື້ເດ້. ສົ່ງເພິ່ນບໍ່? ຄົບແລ້ວບໍ່? ນູນ ມານູນ ໄປຖ່າຍ. ເອົາແມ່ ຈັກໜ້ອຍກໍລືມກະເປົາເງິນແລ້ວນີ້. ໄປທຸກຄົນ ບາດນີ້ໄປກັນຕໍ່ເລີຍບາດນີ້. ແມ່ ມັນຄືປຽກປານນີ້ໝົດນີ້. ສາວໄປຫຼິ້ນສົງການທຸກຄົນນີ້. ອັນນີ້ ສາວໄປຫຼິ້ນສົງການ. ເຮີ້ຍ ກຳລັງເຕີມນ້ຳມັນ. ໂອ້ຍ ອີຫຼ້າເອີຍ ຮ້ອນເດ້. ບ່າວກູໄດ້ ບ່າວກູໄດ້ ບ່າວກູໄດ້. ສາວບຶງສານບໍ່? ເຕັມລົດຄັນນີ້ກໍໄດ້. ກໍບໍ່ມີໝູ່ແລ້ວ ຂ້ອຍຊົນສາມຄົນຂ້ອຍຍ່ອຍຢູ່. ສ່ຳຊິຖືກໂຮດເນາະ ເດ ອັນຫຼານເຮົາຢູ່ທາງຫຼັງນີ້. ຢ້ານໄຫ້ຢູ່ເຈ້ປິງ. ເອີ ດຽວນີ້ກໍຍັງບໍ່ໄຫ້. ໂອ້ຍ ສາວກະໂປງຫ່ຽນ. ວ້າວ ສາວກະໂປງຫ່ຽນ. ໄປ ມານຳອາພີ້ເລັວ. ວັດທີສອງມື້ນີ້ ເກົ້າວັດ ຫາກະໄດ້ສອງວັດທຸກຄົນ. ເຮົາຊິເລີ່ມໄປຈາກພະວັນປີເດີ. ກໍຢາກຖິ້ມແຮງແຫຼະກວ່າ ກະໂພດມາລົງອັນນີ້. ຊຸ່ມເຢັນ ຊຸ່ມເຢັນ. ຂ້ອຍທອດໄປຮອດຍາຄູອົງໃດບຸມາກິນ ປຸກບໍ່ບຸ. ວັນອັງຄານ ວັນຈັນ ແລ້ວ ແລ້ວ ວັດທີສອງ ທຸກຄົນ ອັນນີ້ລົດພີ່ນ້ອງຝັ່ງໄທ ອຸດອນທານີ. ເອີ້ນຊື່ ຄືຍາຍແກ້ວເມື່ອກີ້ນີ້ ແກ້ວຢູ່ອັນນັ້ນ ໃນລົດນະ. ວ້າວ ແດດເອີຍ. ໄປເອົາມາວັນນີ້. ວັດທີສາມທຸກຄົນ. ໄປ ນ້ຳໃສ. ມີເງິນນຳ. ເງິນເທົ່າໃດ? ເຮັດຫຍັງໄດ້ເສື້ອ ເຂົາເຈົ້າລືມສົ່ງເສື້ອວະ ເປັນໂພດໄດ໋ ແຄ່ດຽວ ເງິນກະແສນໜຶ່ງກະພັນກີບ 600 ບາດ ແຄ່ດຽວ ເພາະໂທລະສັບເຮົາໄດ້ພີ່ນ້ອງເອີຍ. ໂອ້ຍ ຈັກກ່ອງຄືໄດ້ ເຮົາໄດ້ໂທລະສັບຢູ່ທາງລຸ່ມ ແຄ່ບຽກຢູ່ທາງເທິງ ແລ້ວກະເງິນ ພາສະປອດຫັ້ນນະບໍແມ່ ໂທລະສັບ ເພິ່ນວ່າຫັ້ນ ໃຫ້ເຈ້ຫວານໆປະກາດ ບຽກລະທາງໃນຫັ້ນ ໂທລະສັບ ບຽກ ແລ້ວກະແຄ່ບຽກກັບເງິນ ແສນໜຶ່ງກະ 100 ບາດກະພັນກີບ ຝາກໄວ້ໃນຍາຄູນີ້ ນີ້ໄດ້ຍາຄູນະ ເອົາເທື່ອເຂົາກັບມາເອົາ ຍາຄູເຂົາບໍ່ຢູ່ ເຈ້ຫວານໆປະກາດແດ່ ບໍ່ເປັນ 100 ບາດ ເອົາເງິນ 200,000 ເອົາໄປໃຫ້ຍາຄູໄວ້ ມັນມີໂທລະສັບ ເບິ່ງຮູບໜ້າປົກເນາະຫະ ທຸກຄົນ ມາວັດທີສີ່ນີ້ ມາເຫັນອັນເພິ່ນມາສົ່ງພະແລ້ວເພິ່ນລືມຂອງ ກັບເງິນເພິ່ນ ເບິ່ງ ເບິ່ງຮູບໜ້າປົກກ່ອນ ບໍ່ມີ ບໍ່ມີ ມີ ໂອ້ ຫັ້ນເດີ ລ້າງບໍ່ໄດ້ ຜູ້ຍິງຫຼືຜູ້ຊາຍ? ຜູ້ຍິງ ໜອງປາຫຼ້າເດ້ເນາະນີ້ ໜອງປາຫຼ້າ ເຂົາຈະວາງຢູ່ນີ້ບໍ່? ແມ່ນ ເຂົາໜ້ອຍໜຶ່ງ ນັດພົບກັນຢູ່ນີ້ ໂອ້ ຊ້າງ ໂອ້ ຊ້າງ ໂອ້ ຊ້າງ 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 ໂອ້ຍ ຊ້າງ ໂອ້ຍ ໂອ້ຍ ມັນກັດອີກຕິ່ມເດີນະ ໂອ້ຍ ທຸກຄົນ ຊິສົ່ງພະວັດນີ້ ແລ້ວກະຖ້າເຈົ້າຂອງຖົງນີ້ມາເອົາທຸກຄົນ ເພາະວ່າເພິ່ນໂທກັບມາຢູ່ໃນໂທລະສັບນີ້ແຫຼະ ໝູ່ເພິ່ນໂທມາ ແລ້ວຊິນັດກັນມາເອົາຢູ່ນີ້ເດີທຸກຄົນ. ເຂົາເຈົ້າຫາໂທດອກ ມາຮອດນະ. ນູນ ມາເອົານ້ຳແມ່ນູນ ນູນ ເບິດແລ້ວບໍ່ນ້ຳ? ມາລົງມາເອົາແລ້ວແມ່ນູນ. ໄວລຸ້ນເພິ່ນກໍມາເລາະສົງພະເດ້ທຸກຄົນ. ເຮີ ສຽງຟ້າດັງ. ເຮົາຊິ ໄປຮອດໃນອາມີ ຈັກໜ້ອຍ ຫາກໍໄດ້ເຈັດວັດ ອີກສອງວັດ ໄປໃກ້ໆ ໄປໃກ້ໆ ອີກສອງວັດ ເກົ້າວັດ. ດຽວບັດເມືອຊິນັ່ງນະ ທາງຫຼັງນຳເດີ. ໝູ່ລະຫາໝູ່ຢູ່ເພິ່ງລະນີ້ ແມ່ນເບິດເລີຍໝູ່ເພິ່ງ ແມ່ນບໍ່? ເອີ ຖ້າບັນເທີງ ເອີ ເຂົາມາຫຼິ້ນພີ້. ວ້າວ ເອີຍ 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 ເຮືອນສຸທັດລະອັນນີ້ ເຂົາມາເຮືອນສຸທັດລະ. ກະມ່ວນຢູ່ຫຼາຍໆຄົນ ອີນັກກະລານ ອີນັກກະລານອັນໄດ້ສຸທັດລະ ອີ ເປັນໄກໆກັນເລີຍຄັກ. ເອີ ເປັນຈຸ້ມແບບນີ້ກໍມັນກະມ່ວນ. ຢ່າເພິ່ງຈື່ໝູ່ບໍ່ບຸ ຈື່ຫັ້ນແຫຼະ ເຂົາກໍຊິສະມັນຢູ່ ແມ່ນເບິດຄູ່ຄົນນັ້ນ. ໂດຍ ທຸກຄົນ ຕອນນີ້ກໍເປັນວັດທີແປດແລ້ວທີ່ເຮົາໄດ້ເດີນທາງມາເລາະຫົດສົງພະທຸກຄົນ ທຳບຸນ. ມື້ນີ້ເປັນວັດທີແປດແລ້ວຈ້າ. ລົມຟ້າລົມຝົນກໍກຳລັງມາທຸກຄົນ ເຫັນບໍ່? ປ້າໄປນີ້ ເຂົ້າໄປຫົດສົງ. ຊິໄດ້ນ້ຳຂວດນະ ເອົາໃຫ້ອັນພວກງານ. ບໍ່ແມ່ນນ້ຳອັນນີ້ນະ ບໍ່ແມ່ນນີ້ຂ້າງພຸ້ນ. ໄປ ພຸດທະສີມາເທວະດາປະຈຳທິດ ແຕ່ວ່າຜູ້ຊາຍນີ້ເຂົ້າໄປຫົດທາງໃນໄດ້ຢູ່ ແຕ່ຜູ້ຍິງເພິ່ນບໍ່ຢາກໃຫ້ເຂົ້າເດີ ເພິ່ນວ່າເພິ່ນຢ້ານຂ້າມຫຼັກພຸດທະສີມານະ. ທາງເບື້ອງຕາເວັນອອກມີພະປາງວັນເກີດເດີ ຄູບາເພິ່ນກຳລັງຕັ້ງມົງຄົນ ຕັ້ງມົງຄົນມື້ນີ້ນະ. ເອີ ເຂົ້າໄປເລາະຫົດ ໂດຍ ນ້ຳອົບນ້ຳຫອມກໍມີບໍ່ອຶດເດີພີ່ນ້ອງເດີ ຕັກເອົາໂລດເນາະ. ເຫັນວ່າຄຸຂີ້ຊີມີສອງໜ່ວຍ ຄຸຂີ້ຊີໜ້ອຍ ປີໜ້າຊິເຮັດໄດ້ຫຼາຍໆກ່ອນ ຊິໄປຫາມາຫຼາຍໆກ່ອນ. ດຽວໆໆໆ ເປັນນັກຮ້ອງ ເປັນຫຼັງນັ້ນ. ໂອ້ຍ ເຈົ້າຢ່າປິດໜ້າໜີຂ້ອຍເດີ. ຂ້ອຍວ່າແລ້ວ ຈະຄືສາວແຫຼ້ ບໍ່ໄດ້ຫຼຽວເບິ່ງຄັກນີ້. ຍາຍສະຫງ່າ ສິດທິພົນ ມາຄົບທີມງານນີ້ບໍ່? ມື້ນີ້ມາຄົບທີມງານນີ້ບໍ່? ບໍ່ ບໍ່ໄດ້ຄົບ ແຍກກັນໄປ ບໍ່ໄດ້ຄົບ. ນັກຮ້ອງຍິງກໍມາ. ໂອ້ຍ ແດນເຊີເດ້ ໃສແດນເຊີນະ? ມີແຕ່ແດນເຊີ. ເລາະອ້ອມໄປທາງຕາເວັນອອກເພິ່ນກໍມີເດີ ເລາະຮອດເລາະສົງນ້ຳອົບນ້ຳຫອມ. ຍັງໃສເຮີ້ຍ ອັນນັ້ນເພິ່ນ ອັນນັ້ນບໍລິຈາກ ທຳມະດາມີກະບວຍໝາກພ້າວໜ່ວຍໜຶ່ງໄດ໋ ຢູ່ຫາເຫັນໝໍຢູ່ແຖວກະພຸ້ນຫັ້ນນະ ມີກະບວຍໝາກພ້າວອັນໜຶ່ງ. ຕິສະລະນະກຳມະ ທຸກຄົນ ວັດນີ້ເພິ່ນກະຈະເຮັດກອງບຸນເນາະ ກະເລີຍມີ ເຂົາເຈົ້າເອີ້ນຫຍັງເນາະ ປະຈຳວັດຫັ້ນນະ ເພິ່ນກະນັ່ງປະຈຳວັດບໍ. ລົມພາຍຸມາແລ້ວ ທຸກຄົນ ລົມພັດໃບໂພ ຂີ້ຝຸ່ນ ຂີ້ຝຸ່ນ ຂີ້ຝຸ່ນ. ອຸ້ຍ ດົມ ຫາບໍ່ເພິ່ງ ທຸກຄົນ ຕອນນີ້ເຮົາກໍເດີນທາງມາຮອດເປົ້າໝາຍແລ້ວທຸກຄົນ ວັດທີເກົ້າ. ວັດນີ້ກະອັນໄວລຸ້ນເພິ່ນກະຊິມາເລາະສົງພະຫຼາຍຢູ່ທຸກຄົນ. ອັນນີ້ເປັນວັດປ່າເດີທຸກຄົນ. ນີ້ແຫຼະ ເຮົາກໍສົ່ງນີ້ແຫຼະ. ເອີ ຟ້າກະ ຟ້າດັງໄລ່ແລ້ວທຸກຄົນ. ຮອດ ບໍ່ບຸ ຮອດເພິ່ນບໍ່ບຸ ບໍ່ຮອດ ເອົາ ຫຼາຍຄົນ ຊິໄດ້ໄອ້ງ່າ ອັນເດ້ ຢູ່ໃສເພິ່ນ ຜູ້ ເພິ່ນຢູ່ພຸ້ນໃດ ເຕັ້ນເພິ່ນຫາຜູ້ ເຂົ້າບໍ່? ເພິ່ນເຮັດບຸນທາງນັ້ນນະ ຢູ່ບ້ານເຮົາ ບຸນກວ້າງເທົ່າໃດ. ທຸກຄົນ ຕອນນີ້ກະເດີນທາງມາຮອດວັດທີເກົ້າແລ້ວ ຖືວ່າສຳເລັດເສັດສິ້ນໃນທີ່ເຮົາເລາະສົງພະມື້ນີ້ເນາະ. ກະສຳລັບຄລິບນີ້ກະຊິຂໍຝາກໄວ້ສ່ຳນີ້ກ່ອນເດີ ຄລິບໜ້າພໍ້ກັນໃໝ່. ສະບາຍດີປີໃໝ່ລາວເດີ. ມາລຳລວຍເດີ.